ຊາວບ້ານເຮົາກໍເຂົ້າແລ້ວເດີ ເຈົ້າສາວຄືນຸ່ງເສື້ອສີແດງ ເຫັນບໍ່ພີ່ນ້ອງ? ບອມຕາຈົນຫາບໍ່ເຈີເຈົ້າສາວຢູ່ໃສ ກໍຄືເຈົ້າສາວໜີທາງນີ້ພີ່ນ້ອງເອີຍ ຄືເຈົ້າສາວພີ່ນ້ອງ ເຫັນບໍ່ພີ່ນ້ອງ? ສາວຫຍັງລືມແລ້ວ? ສາວເຫັດ. ສາວເຫັດ ເຫັດລະໂງະບໍ່? ງານແຕ່ງງານບ້ານເຮົາເນາະ ຕ້ອງໄປສົ່ງປະເພນີບ້ານເຮົາເດີທຸກຄົນ. ອັນນີ້ກໍຜູ້ສາວຫຼາຍໆ ເຮົາກໍໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ເປັນຕາມປະເພນີບ້ານເຮົາເດີທຸກຄົນ. ຄືຄ່າສິນສອດທີ່ເຮົາປະບໍ່ໄດ້ກໍຄືຖ້ວຍທຸກຄົນ. ເອົາ ຕອນນີ້ແມ່ນເຂົາເຈົ້າກໍຊິມາມອບເຂົ້າຕົ້ມກັບກ້ວຍເດີທຸກຄົນ ປະເພນີບ້ານເຮົາ. ເຈົ້າກໍມາຈຳພິທີ ເຫັນບໍ່? ມັນແປກຫຼາຍທຸກຄົນ. ຜູ້ສາວມີແຕ່ຄົນຂະຫຍັນເດີທຸກຄົນ. ຖ້າຜູ້ໃດເອົາເມຍເຂດນີ້ ບອກເລີຍບໍ່ຜິດຫວັງແນ່ນອນເດີທຸກຄົນເດ້. ອອກແດດໄດ້ ເຮັດໄຮ່ໄດ້ ເຮັດສວນໄດ້ ຂຸດມັນຕົ້ນໄດ້ເດີພີ່ນ້ອງ. ເອົາ ເອົາ ມີແຕ່ສາວໜ້າໃໝ່ ສາວອາຍຸ 14 15 ປີ 16 ປີທຸກຄົນ. ເຕ້ຍບອຍ. ເຕ້ຍບອຍບໍ່? ເພິ່ນຊີມລອງເບິ່ງ ເພິ່ນກໍເປັນແມ່ຄົວສຸດຍອດເດີທຸກຄົນ. ອາຫານງານແຕ່ງບ້ານເຮົາມື້ນີ້ກະປະມານສ່ຳນີ້ເດີທຸກຄົນ. ແປກຫຼາຍ ແປກຫຼາຍເລີຍທຸກຄົນ. ບ້ານບໍ່ມີກອງ ມີແຕ່ກະຕຸກກັບຄ້ອງຢ່າງດຽວ. ເປັນຈັ່ງໃດໄອ້ມາມື້ນີ້ ຍັງໂສດຄືເກົ່າ? ໂສດ. ຍັງມີຄົນຄຸຍເລີຍ? ບໍ່ມີ. ອໍ ໂສດ ໂສດຊິງເນາະ. ແມ່ນ. ທຸກຄົນສະບາຍດີ ບັນຍາກາດຍາມຕອນເຊົ້າທຸກຄົນເອີຍ. ມື້ນີ້ບອມຕາກະຊິພາທຸກຄົນໄດ້ຮັບຊົມງານແຕ່ງງານໃນເຂດຊົນນະບົດຊົນເຜົ່າບຣູບ້ານເຮົາເດ້. ມື້ນີ້ກໍຄືໝູ່ບ້ານຂອງບ່າວບຸນຕາ ກໍຄືໄປໝູ່ບ້ານນີ້ທຸກຄົນ ໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ເປັນຕາມປະເພນີທີ 12 ຂອງ 14 ຊົນເຜົ່າມົ້ງກອງບ້ານເຮົາພີ່ນ້ອງ. ມື້ນີ້ບອມຕາກະຊິພາ FC ໄດ້ຮັບຊົມປະເພນີບ້ານເຮົາ ເວລາງານແຕ່ງງານແບບໃດແດ່ພີ່ນ້ອງ. ອັນນີ້ຄືໝູ່ບ້ານຂອງບ່າວບຸນຕາເດ້ ເຂົາເຈົ້າກະຊິໄປໝູ່ບ້ານນີ້ພີ່ນ້ອງ ກໍຄືໝູ່ບ້ານສະດິງພີ່ນ້ອງ. ໝູ່ບ້ານນີ້ກະເປັນໝູ່ບ້ານນອກທີ່ສຸດກັບຕົວເມືອງພີ່ນ້ອງ. ດຽວເຮົາກະຊິພາ FC ໄດ້ຮັບຊົມປະເພນີບ້ານເຮົາ ທີ 12 ຂອງ 14 ຊົນເຜົ່າມົ້ງກອງເດີທຸກຄົນ. ຢູ່ທາງພຸ້ນກໍຊິເປັນເຮືອນເຈົ້າສາວເດ້ ເພາະວ່າທາງຊາວໝູ່ບ້ານເຮົາກໍຕ້ອງໄປຢູ່ຕຸ້ມແນ່ນອນ ມັນເປັນຕາມປະເພນີບ້ານເຮົາພີ່ນ້ອງ. ຈັ່ງໃດຮັບຊົມກັນເລີຍທຸກຄົນ ໄປ. ບັນຍາກາດໝູ່ບ້ານສະດິພີ່ນ້ອງ ໝູ່ບ້ານນີ້ກໍນອກທີ່ສຸດກັບຕົວເມືອງເດ້ ເພາະວ່າເສັ້ນທາງນີ້ກໍເຮົາອອກຈາກຫວຽດນາມກໍໄດ້ທຸກຄົນ ອາດຈະເປັນເສັ້ນທາງລັດພີ່ນ້ອງ. ອັນນີ້ຄືຊາວບ້ານເຮົາກະມາຫຼາຍໆຄົນພີ່ນ້ອງ ມັນເປັນຕາມປະເພນີບ້ານເຮົາທຸກຄົນ ບໍ່ວ່າຈະເປັນຜູ້ແຊວຜູ້ສາວ ຜູ້ບ່າວຜູ້ແຂວກະມາຫຼາຍໆຄົນພີ່ນ້ອງ ມັນເປັນຕາມປະເພນີທຸກຄົນ ເຫັນບໍ່? ເຮົາກະຍັງລໍຖ້າຈຸດນີ້ກ່ອນ ຍັງລໍຖ້າເຖົ້າແກ່ໃນໂຮມທາງໝູ່ບ້ານນີ້ ເຂົາເຈົ້າກະຍັງຊິເວົ້າຄ່າສິນສອດ ຍັງຈຳປະເພນີພີ່ນ້ອງ ທີ 12 ຂອງ 14 ຊົນເຜົ່າມົ້ງກອງ ເຮົາຍັງລໍຖ້າຈຸດນີ້ກ່ອນນະ. ຫຼັງຈາກນັ້ນເຮົາກໍຕ້ອງເຂົ້າຢູ່ຕຸ້ມແນ່ນອນ ທາງພຸ້ນພີ່ນ້ອງ ເຂົາເຈົ້າກະເຮັດມາລຽບຮ້ອຍພີ່ນ້ອງ ເຫັນບໍ່? ປະເພນີບ້ານເຮົາຕ້ອງເປັນແບບນີ້ເດ້ທຸກຄົນ. ນີ້ ສະບາຍດີ. ສະບາຍດີ. ໂອ້ ມື້ນີ້ເຈົ້າກໍໄປງານແຕ່ງຄືກັນເນາະ? ແມ່ນ. ອໍ ພີ່ນ້ອງ ອັນນີ້ຄືສາວຫຍັງລືມແລ້ວ? ສາວເຫັດ. ສາວເຫັດ ເຫັດລະໂງະບໍ່? ເອົາ ທຸກຄົນເອີຍ ມື້ນີ້ກະບອມຕາກະໄດ້ພໍ້ນ້ອງ ນ້ອງກະໄປນຳໄດ້ ແບບງານແຕ່ງງານບ້ານເຮົາເນາະ ຕ້ອງໄປສົ່ງປະເພນີບ້ານເຮົາເດີທຸກຄົນ. ອັນນີ້ກະຜູ້ສາວຫຼາຍໆຄົນ. ອັນນີ້ເປັນລົດນີ້ບໍ່ນ້ອງ? ໂອ້ ຄັກເນາະ ບ້ານເຮົາເນາະ. ລົດບ້ານເຮົາບໍ່ມີລົດໃຫຍ່ ໃຊ້ລົດໂຕນີ້ພີ່ນ້ອງ ລົດຕອກໆ ພີ່ນ້ອງເອີຍ. ແບບງານແຕ່ງງານຊົນນະບົດຊົນເຜົ່າບຣູບ້ານເຮົາ. ອັນນີ້ຄືນ້ອງສາວເຫັດ ດົນແລ້ວບໍ່ໄດ້ໄປຢ້ຽມໄປຢາມ. ເປັນຈັ່ງໃດໄອ້ມາມື້ນີ້ ຍັງໂສດຄືເກົ່າ? ໂສດ. ຍັງມີຄົນຄຸຍເລີຍ? ບໍ່ມີ. ອໍ ໂສດ ໂສດຊິງເນາະ. ແມ່ນ. ເອົາ ທຸກຄົນ ຈັ່ງໃດກະເຮົາກະຊິໄປຢູ່ຕຸ້ມນ້ອຍໆເນາະນ້ອງເນາະ. ແມ່ນ. ປະເພນີບ້ານເຮົາເດີທຸກຄົນ ເຮົາກະຍັງລໍຖ້າຊາວໝູ່ບ້ານເຂົາເຈົ້າຍັງເວົ້າປະເພນີ. ຫຼັງຈາກນັ້ນເຮົາຕ້ອງເຂົ້າຈຸດພຸ້ນເດີທຸກຄົນ ປະເພນີ. ເອົາ ທຸກຄົນ ຕອນນີ້ຊາວບ້ານເຮົາກໍເຂົ້າແລ້ວເດີ ເຈົ້າສາວຄືນຸ່ງເສື້ອສີແດງ ເຫັນບໍ່ພີ່ນ້ອງ? ບອມຕາຈົນຫາບໍ່ເຈີເຈົ້າສາວຢູ່ໃສ ກໍຄືເຈົ້າສາວໜີທາງນີ້ ພີ່ນ້ອງເອີຍ. ນີ້ລະປະເພນີບ້ານເຮົາທຸກຄົນ ເຫັນບໍ່? ອັນນີ້ຄືຊາວໝູ່ບ້ານເຮົາເດ້. ເຮົາກໍມາບໍ່ຫຼາຍພີ່ນ້ອງ ເຮັດຈັ່ງໃດປະເພນີບ້ານເຮົາຕ້ອງໄປແບບນີ້ເດີທຸກຄົນ. ເປັນຄວາມສາມັກຄີຂອງຊົນນະບົດລາວຊົນເຜົ່າບຣູມົ້ງກອງບ້ານເຮົາ ເວລາງານແຕ່ງງານເດີທຸກຄົນເດ້. ເຮົາຕ້ອງຢູ່ຈຸດນີ້ເດ້ ເຮົາອາດຂຶ້ນເຮືອນອີ່ພໍ່ອີ່ແມ່ເຈົ້າສາວບໍ່ໄດ້ເດີທຸກຄົນ. ອັນນີ້ເຂົາເຈົ້າກໍມາກຽມໄວ້ແບບຕູ້ນ້ອຍໆ ມັນເປັນປະເພນີຮີດ 12 14 ງານແຕ່ງງານຊົນນະບົດຊົນເຜົ່າລາວບ້ານເຮົາຕ້ອງເປັນນີ້ທຸກຄົນ. ອັນນີ້ຄືເຈົ້າສາວພີ່ນ້ອງ ເຫັນບໍ່ພີ່ນ້ອງ? ເຮົາກະໃຫ້ມັນວິດຮີດ ເຮັດໃຫ້ມັນວິດຮີດກໍແລ້ວ ແລ້ວພີ່ນ້ອງເອີຍ ເພາະວ່າເຮົາກະ ຄັນບໍ່ເຮັດຮີດກະມັນກະຂຶ້ນເຮືອນອີ່ພໍ່ອີ່ແມ່ບໍ່ໄດ້ເດ້ເຈົ້າສາວ. ອັນນີ້ເຮົາກໍຕ້ອງຢູ່ຈຸດນີ້ເລີຍທຸກຄົນ ເພາະວ່າຊາວບ້ານກະຍັງລໍຖ້າຫຼາຍໆເລີຍພີ່ນ້ອງ. ເຮືອນຫຼັງນີ້ກະເປັນເຮືອນເຈົ້າສາວເດ້ ແບບເຂົາເຈົ້າກະຊິກຽມຕ້ອນຮັບເຂົ້າສານອາຫານແຫ້ງ ມັນເປັນປະເພນີບ້ານເຮົາເດີທຸກຄົນ. ບໍ່ວ່າຈະເປັນ ເຂົາເຈົ້າກະກຳລັງຊິຕົ້ມໝູຕົ້ມໄກ່ ເຫັນບໍ່? ແບບມັນເປັນປະເພນີບ້ານເຮົາ ເຮົາກະຊິມາຈຳຮີດ ຫຼັງຈາກນັ້ນກະເຮົາກະຈັດລະບຽບເປັນຮຽບຮ້ອຍ ຕາມປະເພນີບ້ານເຮົາຊົນເຜົ່າມົ້ງກອງເດີພີ່ນ້ອງ. ນີ້ບັນຍາກາດໃນໝູ່ບ້ານ ສະດີເຮົາທຸກຄົນ ຊົນນະບົດລາວນອກທີ່ສຸດກັບຕົວເມືອງເດ້. ອັນນີ້ເປັນເຄື່ອງສຽງທີ່ເຂົາເຈົ້າກະກຽມໄວ້ ຖ້າຜູ້ໃດຢາກຟ້ອນກໍຟ້ອນລຳວົງເດີພີ່ນ້ອງ. ເອົາທຸກຄົນ ອັນນີ້ຄືຊາວໝູ່ບ້ານເດ້ ຊາວໝູ່ບ້ານສະດີເຮົາທຸກຄົນເອີຍ ເຂົາເຈົ້າກະກຳລັງຊິຕົ້ມໝູຕົ້ມໄກ່ ແບບມັນເປັນຕາມປະເພນີບ້ານເຮົາທຸກຄົນ. ອັນນີ້ຄືຊາວບ້ານພີ່ນ້ອງເຈົ້າສາວເດ້ ເຂົາເຈົ້າກໍມາຊ່ອຍວຽກພີ່ນ້ອງ ຄັນບໍ່ຊ່ອຍມັນກໍບໍ່ວິດຮີດລະທຸກຄົນ. ອັນນີ້ລະປະເພນີບ້ານເຮົາ ແຕ່ມື້ນີ້ຊາວບ້ານບ່າວບຸນຕາມາບໍ່ຫຼາຍທຸກຄົນເອີຍ ເພາະວ່າບາງຄົນກໍຄາວຽກ ບາງຄົນກໍຕິດທຸລະຫຼາຍພີ່ນ້ອງ ເຫັນບໍ່ທຸກຄົນ. ອັນນີ້ກໍຄືເປັນໝູ່ເຂົາເຈົ້າມາຈຳຮີດເດ້ພີ່ນ້ອງ ຫຼັງຈາກນັ້ນເຂົາເຈົ້າຈຳຮີດແລ້ວ ເຂົາເຈົ້າກໍມາມອບທາງໝູ່ບ້ານເຮົາ ມາຮ່ວມງານດອງມື້ນີ້ ຫຼືວ່າງານແຕ່ງມື້ນີ້ທຸກຄົນ. ຊາວກັບເຂົ້າເລີຍເດ້ທຸກຄົນ ມັນປະມານສ່ຳນີ້ເລີຍພີ່ນ້ອງ ຊາວໝູ່ບ້ານເຮົາມາເດ້ທຸກຄົນ ມັນມາບໍ່ຫຼາຍພີ່ນ້ອງ. ປົກກະຕິງານແຕ່ງງານແບບນີ້ກໍຄືຊາວບ້ານເຮົາມາຫຼາຍໆຄົນເດ້ ກໍຄືທາງນີ້ຄືຜູ້ສາວ ມີແຕ່ຜູ້ສາວໂສດ ສາວງາມພີ່ນ້ອງ ສາວສວຍແບບບ້ານໆ ໃນເຂດຊົນນະບົດຊົນເຜົ່າບຣູບ້ານເຮົາເດ້ທຸກຄົນ. ທາງນີ້ຄືຜູ້ໃຫຍ່ພີ່ນ້ອງ ເຫັນບໍ່? ແບບນີ້ລະພີ່ນ້ອງ ຫຼັງຈາກນັ້ນເຂົາເຈົ້າຍັງລໍຖ້າອີ່ພໍ່ອີ່ແມ່ເຈົ້າບ່າວ ຍັງຊິມອບກ້ວຍ ມອບເຂົ້າຕົ້ມ ມອບໝູ ມອບໄກ່ໃຫ້ເຮົາເຮັດກິນ. ຫຼັງຈາກນັ້ນກິນເຂົ້າກິນນ້ຳແລ້ວ ເຂົາເຈົ້າກໍຕ້ອງເວົ້າຄ່າສິນສອດ ຄ່າດອງເດ້ທຸກຄົນ. ເຮົາຕ້ອງຢູ່ຈຸດນີ້ເດ້ ຂຶ້ນເຮືອນຊານບ້ານຊ່ອງອີ່ພໍ່ອີ່ແມ່ເຈົ້າສາວບໍ່ໄດ້ເດ້ທຸກຄົນ. ເຮົາຕ້ອງພັກຜ່ອນຈຸດນີ້ເດ້ພີ່ນ້ອງ. ເອົາ ຜູ້ສາວກິນນ້ຳຫວານນະທຸກຄົນ ບໍ່ມີເບຍ ບໍ່ມີເຫຼົ້າ ເພິ່ນວ່າ ກິນນ້ຳຫວານກໍໄດ້ຜູ້ສາວພີ່ນ້ອງ. ແບບນີ້ລະພີ່ນ້ອງ ງານແຕ່ງຊົນເຜົ່າບຣູບ້ານເຮົາເດີທຸກຄົນ ເຫັນບໍ່ພີ່ນ້ອງ? ກິນແລ້ວເມົາເນາະ ເມົາແລ້ວເຕັ້ນ. ເອົາ ອັນນີ້ຄືຜູ້ສາວທຸກຄົນເອີຍ ຜູ້ສາວມີແຕ່ສາວໂສດເດ້ ເຂົາເຈົ້າກໍໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ເປັນຕາມປະເພນີບ້ານເຮົາເດີທຸກຄົນ ເຫັນບໍ່? ເອົາ ທຸກຄົນ ຕອນນີ້ ອີຫຍັງ ຕົກໃຈບໍ່? ເອີຍ ສາວເຮັດຕົກໃຈທຸກຄົນເລີຍ. ຕອນນີ້ຊາວໝູ່ບ້ານກໍຍັງລໍຖ້າເຂົາເຈົ້າມອບອາຫານ ພີ່ນ້ອງ ຍັງບໍ່ທັນໄດ້ແລ້ວເດ້ ເຂົາເຈົ້າຍັງຊິຈຳພິທີ ຈຳປະເພນີຮີດ 12 ຄອງ 14 ກ່ອນ. ຕອນນີ້ຊາວໜຸ່ມບ້ານເຮົາກໍຍັງລໍຖ້າກິນນ້ຳຫວານກ່ອນພີ່ນ້ອງ ເພາະວ່າເດີນທາງມາຫຼາຍກິໂລເດ້ທຸກຄົນ ຫິວເຂົ້າຫິວນ້ຳ. ສ່ວນເຈົ້າສາວພຸ້ນເຈນັ້ນພີ່ນ້ອງ ກໍຄືເຈົ້າສາວເດ້ພີ່ນ້ອງ ນຸ່ງເສື້ອສີແດງໆ ທຸກຄົນ ບໍ່ປາກບໍ່ເວົ້າເລີຍພີ່ນ້ອງ. ໄດ້ສາວເຮັດ ໂທລະສັບເຈົ້າຊື້ໃໝ່ແລ້ວບໍ່? ບໍ່ ຍັງຄືເກົ່າ. ແມ່ນ. ບໍ່ມີເງິນຊິແປງບໍ່ນ້ອງ? ບໍ່ມີ. ອໍ ຍັງບໍ່ມີນ້ອງທຸກຄົນເລີຍ ໄປເມື່ອໃດກໍໂທລະສັບເກົ່າເນາະ. ແມ່ນ. ຕອນນີ້ຊາວບ້ານເຮົາກໍກຳລັງຊິເຮັດກິນນີ້ພີ່ນ້ອງ ເພາະວ່າເຮົາກະ ມື້ນີ້ກະມີໝູ ແລ້ວກະມີປານິນເດ້ທຸກຄົນ. ສ່ວນຫຼາຍເຂດຊົນນະບົດບ້ານເຮົານີ້ ສິ່ງທີ່ຂາດບໍ່ໄດ້ຄືປານິນລະທຸກຄົນເດ້. ອັນນີ້ຄືສຳລັບຝ່າຍຜູ້ຊາຍເດ້ ຝ່າຍຜູ້ຊາຍກໍຄືເຂົາເຈົ້າກະນຳພາໝູ່ຄູ່ເຮັດກິນພີ່ນ້ອງ ກໍຄືຝ່າຍຜູ້ຍິງເຂົາເຈົ້າຍັງລໍຖ້າບ່ອນຕູບນ້ອຍໆທຸກຄົນ. ຫຼັງຈາກນັ້ນເຮົາກະເຮັດກິນສຸກແລ້ວ ເຮົາກະຕ້ອງແບ່ງອາຫານເດ້ພີ່ນ້ອງເອີຍ. ເປັນຕາມປະເພນີເດ້ທຸກຄົນ ກິນເຂົ້າກິນນ້ຳແລ້ວເຂົາເຈົ້າກະຕ້ອງເວົ້າຄ່າສິນສອດ ຄ່າເຂົ້າດອງ ແບບນີ້ລະພີ່ນ້ອງ. ມື້ນີ້ບັນຍາກາດ ໂອ້ຍ ສຸດແດດຫຼາຍເລີຍທຸກຄົນ ເຫັນບໍ່? ຝົນຟ້າອາກາດມັນກະແຈ່ມໃສເລີຍມື້ນີ້ພີ່ນ້ອງ. ເພາະວ່າບ້ານເຮົາກະສ່ຳບ້ານເຮົາເຮັດງານແຕ່ງງານ ມັນກະບໍ່ມີເຕັນ ມັນບໍ່ມີໂຕະຕັ່ງທຸກຄົນ ຕ້ອງແບບນີ້ລະພີ່ນ້ອງ. ໂອ້ ອັນນີ້ຄືຜູ້ສາວ ຜູ້ສາວມາຊ່ອຍວຽກເຮືອນເຈົ້າສາວເດ້ທຸກຄົນ. ນີ້ກະຊາວໝູ່ບ້ານເຮົາກະມາຄົບແລ້ວທຸກຄົນເອີຍ ເຫັນບໍ່? ຕອນນີ້ກໍຄືຍັງຊາວໜຸ່ມເຮົາກຳລັງຊິກິນ ທາງนู้ນຍັງບໍ່ທັນໄດ້ແລ້ວທຸກຄົນ. ເຮົາກໍຍັງລໍຖ້າເຂົາເຈົ້າກໍຊິມາມອບກ້ວຍ ແລ້ວກໍເຂົ້າຕົ້ມທີ່ມາແຈກຈ່າຍໝູ່ຄູ່ ຫຼືວ່າຊາວບ້ານເຮົາມາຮ່ວມງານແຕ່ງງານມື້ນີ້ທຸກຄົນ. ຕ້ອງແບບນີ້ນະພີ່ນ້ອງ ປະເພນີບ້ານເຮົາຊົນເຜົ່າມັງກອນເດີທຸກຄົນ ເຫັນບໍ່? ອັນນີ້ຄືຄ່າສິນສອດທີ່ເຮົາປະບໍ່ໄດ້ ຄືຖ້ວຍທຸກຄົນ ເຫັນບໍ່? ປະເພນີບ້ານເຮົາຖ້ວຍກັບໝໍ້ແຫຼະພີ່ນ້ອງເອີຍ. ແບບນີ້ລະພີ່ນ້ອງ ເວລາເຮັດງານແຕ່ງງານທຸກຄົນເອີຍ. ດຽວບ່າວຕາກໍຊິພາ FC ໄດ້ຮັບຊົມບ່ອນເຂົາເຈົ້າຢູ່ບ່ອນຕູບນ້ອຍໆ ເຂົາເຈົ້າເຮັດຫຍັງແດ່ພີ່ນ້ອງ. ເພາະວ່າໝູ່ບ້ານນີ້ເຂົາເຈົ້າກໍບໍ່ມີກອງເລີຍ ເຂົາເຈົ້າເອົາກະຕຸກມາຕີທຸກຄົນ ແລ້ວກໍຕີຄອງໄປພ້ອມເລີຍທຸກຄົນ. ອັນນີ້ຊາວບ້ານກໍຍັງລໍຖ້າ ເຂົາເຈົ້າເຮັດກິນຍັງບໍ່ທັນໄດ້ແລ້ວເທື່ອ. ຕອນນີ້ກໍຄືເຖົ້າແກ່ໝໍຊື່ ເຂົາເຈົ້າກໍກຳລັງຊິເວົ້າຄ່າສິນສອດຕາມປະເພນີບ້ານເຮົາເດີທຸກຄົນ. ເຂົາເຈົ້າຈັ່ງເວົ້າແບບນີ້ນີ້ພີ່ນ້ອງ ເຫັນບໍ່? ອັນນີ້ຄືເຂົາເຈົ້າງຽບໝົດພີ່ນ້ອງ ຜູ້ໃດປາກກໍບໍ່ໄດ້ທຸກຄົນ ເຫັນບໍ່ພີ່ນ້ອງ? ສິ່ງທີ່ຂາດບໍ່ໄດ້ກໍຄືມີຖ້ວຍເດີທຸກຄົນ ມັນມີຖ້ວຍເດ້ ເຫັນບໍ່? ອັນນີ້ເຖົ້າແກ່ທາງໝູ່ບ້ານເຈົ້າບ່າວ ອັນນີ້ເຖົ້າແກ່ທາງໝູ່ບ້ານເຈົ້າສາວ ເຂົາເຈົ້າຕ້ອງເວົ້າກັນໃຫ້ຖືກປອງດອງກັນ ເງິນຄຳສ່ຳແກ້ວບໍ່ມີ ແຕ່ເຮົາໃຫ້ເວົ້າຄວາມມ່ວນຊື່ນ ໃຫ້ຖືກປອງດອງກັນ ຮັກແພງກັນທຸກຄົນ. ມັນແປກຫຼາຍເດ້ທຸກຄົນ ປະເພນີບ້ານເຮົານະ ຕ້ອງເປັນແບບນີ້ເດ້ພີ່ນ້ອງ. ອັນນີ້ກໍຄືເຂົາເຈົ້າກໍເອົາເງິນມາໃສ່ໃນຖ້ວຍ ເຫັນບໍ່ພີ່ນ້ອງ? ປະເພນີບ້ານເຮົາ ໂອ້ຍ ແບບນີ້ເດ້ທຸກຄົນ ມັນແປກຫຼາຍເລີຍ. ເບິ່ງຄືມັນແປກເດ້ທຸກຄົນ ແຕ່ບໍ່ມີໂຕນີ້ມັນກໍບໍ່ໄດ້ເດ້ທຸກຄົນ ປະເພນີບ້ານເຮົາ ເຫັນບໍ່ພີ່ນ້ອງ? ມີຖ້ວຍ ແລ້ວກະມີບັ້ງເຂົ້າຫຼາມ ແລ້ວກະມີກະຕ່ານ້ອຍໆ ເຮົາມາສານພີ່ນ້ອງ. ອັນນີ້ຄືເຖົ້າແກ່ທາງຝ່າຍເຈົ້າສາວ ອັນນີ້ເຖົ້າແກ່ທາງຝ່າຍເຈົ້າບ່າວ ຕ້ອງແບບນີ້ພີ່ນ້ອງ ຕ້ອງເວົ້າຕາມປະເພນີ ຮີດ 12 ຄອງ 14 ກ່ອນເດ້ທຸກຄົນ ເຫັນບໍ່ພີ່ນ້ອງ? ມັນແປກຫຼາຍເດ້ພີ່ນ້ອງ ງານແຕ່ງຊົນນະບົດ ຊົນເຜົ່າບຣູບາງກອກບ້ານເຮົາ. ເອົາ ຕອນນີ້ແມ່ນເຂົາເຈົ້າກໍຊິມາມອບເຂົ້າຕົ້ມກັບກ້ວຍເດ້ທຸກຄົນ ປະເພນີບ້ານເຮົາ ບໍ່ພີ່ນ້ອງ? ເຂົາເຈົ້າຕ້ອງມອບໂຕນີ້ເດ້ ກໍຄືກ້ວຍກັບເຂົ້າຕົ້ມ ເຮົາກໍຕ້ອງມາແຈກຈ່າຍຊາວບ້ານເຮົາ ມາງານແຕ່ງງານມື້ນີ້ ມີເຂົ້າຕົ້ມ ມີກ້ວຍ ຮີດ 12 ຄອງ 14 ບ້ານເຮົາເດີທຸກຄົນ. ສິ່ງທີ່ຂາດບໍ່ໄດ້ຕ້ອງມີກ້ວຍກັບເຂົ້າຕົ້ມເດີພີ່ນ້ອງ. ເອົາທຸກຄົນ ຕອນນີ້ອາກາດກະແດດຫຼາຍເດ້ ເພາະວ່າຊາວບ້ານເຂົາເຈົ້າກະຊິເອົາແພບັດແພຢາງຊິມາກັນໄວ້ພີ່ນ້ອງ. ແດດມັນແຮງຫຼາຍເລີຍ ປົກກະຕິຊ່ວງນີ້ກະຊິຮອດໜ້າໜາວເດ້ ເດືອນ 1 ແລ້ວທຸກຄົນເອີຍ. ອັນນີ້ກໍຄືມັນຕົກແດດພີ່ນ້ອງ ກໍເລີຍເຂົາເຈົ້າກະເຮັດກິນ ມັນກະຊິຍາກນິດໜຶ່ງພີ່ນ້ອງ. ອັນນີ້ເຂົາເຈົ້າຍັງຊິເວົ້າຄ່າສິນສອດຍັງບໍ່ທັນໄດ້ແລ້ວພີ່ນ້ອງ ເພິ່ນກະຊິມີແຕ່ເງິນເຫຼົ້າກັບເຫຼົ້າຢ່າງດຽວເດ້ພີ່ນ້ອງ. ຈຳພິທີກ່ອນພີ່ນ້ອງ ມີສາດ ມີໝອນ ມີຖ້ວຍ ມີເຂົ້າສານໄປພ້ອມທຸກຄົນ. ແບບນີ້ລະພີ່ນ້ອງ ປະເພນີຊົນນະບົດຊົນເຜົ່າບຣູບ້ານເຮົາ ແລ້ວກະມີກ້ວຍ ມີເຂົ້າຕົ້ມພີ່ນ້ອງ ຄົບສົດຕາມປະເພນີບ້ານເຮົາເດີທຸກຄົນ. ສິ່ງທີ່ເຮົາປະບໍ່ໄດ້ ຕ້ອງແບບນີ້ລະພີ່ນ້ອງ. ຮີດ 12 ຄອງ 14 ຊົນເຜົ່າບາງກອກ ງານແຕ່ງງານຊົນເຜົ່າບຣູບ້ານເຮົາ. ຕອນນີ້ແມ່ນເຂົາເຈົ້າກໍຊິຈ້ຳແລ້ວທຸກຄົນ ອ້າຍເພິ່ນກໍຊິຕີຄ້ອງໄປນຳ. ເບິ່ງຄືມັນແປກເດ້ ອັນນີ້ເຖົ້າແກ່ບ້ານເຮົາເດ້ທຸກຄົນ ກຳລັງຊິຈ້ຳພິທີ. ນີ້ທຸກຄົນ ອັນນີ້ແມ່ນເຂົາເຈົ້າກະ ອັນນີ້ຄືອີ່ພໍ່ເຈົ້າສາວເດ້ ອ້າຍງື ອັນນີ້ຄືເຖົ້າແກ່ທາງເຈົ້າບ່າວພີ່ນ້ອງ ເຂົາເຈົ້າກະມາຈ້ຳພິທີ ເຫັນບໍ່? ມັນແປກຫຼາຍທຸກຄົນ. ສິ່ງທີ່ຂາດບໍ່ໄດ້ບ້ານເຮົາເວລາງານແຕ່ງ ເຫຼົ້າຢ່າງດຽວເດ້ທຸກຄົນ ເຫັນບໍ່? ສຳຄັນທີ່ສຸດເດ້ພີ່ນ້ອງ ເຫຼົ້າເດ້. ເອົາ ຕອນນີ້ໃກ້ຊິແລ້ວແລ້ວທຸກຄົນ ປະເພນີບ້ານເຮົາເດີ. ອັນນີ້ແມ່ນເຂົາເຈົ້າກໍມາຍື່ນເຫຼົ້າ ອີກຝ່າຍເຈົ້າສາວຈອກໜຶ່ງ ຝ່າຍເຈົ້າບ່າວຈອກໜຶ່ງ ຕ້ອງຮັກແພງກັນ ເຫັນບໍ່ພີ່ນ້ອງ? ເຂົາເຈົ້າກໍຊິກິນແບບນີ້ພີ່ນ້ອງເອີຍ ໃຫ້ເປັນເຂີຍກໍຢ່າ ໃຫ້ຕະຫຼອດຊາດພີ່ນ້ອງ ຮັກແພງກັນ ບໍ່ໃຫ້ຜິດກັນ. ເອົາ ເຫັນແລ້ວບັດນີ້ ໂອ້ ແປກຫຼາຍເດີພີ່ນ້ອງ ປະເພນີບ້ານເຮົາເດີທຸກຄົນ. ທັງສອງຝ່າຍພີ່ນ້ອງ ຝ່າຍເຈົ້າບ່າວກັບຝ່າຍເຈົ້າສາວ. ອັນນີ້ຄືພໍ່ເຈົ້າສາວ ອັນນີ້ຄືພີ່ນ້ອງທາງເຈົ້າບ່າວເດ້ ເຂົາເຈົ້າຕ້ອງຍື່ນຄວາມສາມັກຄີທຸກຄົນ. ເອົາ ຕອນນີ້ມັນເຂົາກະຊິເລີ່ມພີ່ນ້ອງ ຊິເລີ່ມແຈກຢາຍເຂົ້າຕົ້ມ ແລ້ວກະກ້ວຍເດີທຸກຄົນ ເຫັນບໍ່? ມັນຮອດເວລາແລ້ວພີ່ນ້ອງ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ຫຼັງຈາກນັ້ນກໍຄືເຂົາເຈົ້າກໍມາແຈກຢາຍເດັກໆ ຫຼືວ່າຊາວບ້ານທີ່ມາຮ່ວມງານແຕ່ງມື້ນີ້ ຕ້ອງແບ່ງກັນ ເລັກນ້ອຍຕ້ອງກິນນຳກັນພີ່ນ້ອງ. ເອົາ ຕອນນີ້ແມ່ນເຂົາເຈົ້າກະຫິວເຂົ້າຫິວນ້ຳແລ້ວເດີທຸກຄົນ. ເຂົາເຈົ້າກະຕ້ອງກິນກ້ວຍກັບເຂົ້າຕົ້ມກ່ອນເດ້ພີ່ນ້ອງ. ປະເພນີບ້ານເຮົາຕ້ອງແບບນີ້ພີ່ນ້ອງ. ຫຼັງຈາກນັ້ນກະກິນເຂົ້າກິນນ້ຳແລ້ວກະຈຶ່ງກັບເລີຍພີ່ນ້ອງ. ນີ້ເດັກໆກະຫິວເຂົ້າຫິວນ້ຳແລ້ວເດີທຸກຄົນ. ທາງນັ້ນກໍຄືຜູ້ໃຫຍ່ ທາງນີ້ຄືມີແຕ່ຜູ້ຍິງຢູ່ພີ່ນ້ອງ. ຊິເປັນແມ່ຄົວແຕ່ງກິນກະຊິສຸກເລີຍເດີທຸກຄົນ. ຕອນນີ້ມັນເຮົາກະຊິມາແບ່ງ ເພາະວ່າຊາວບ້ານກະມາຫຼາຍໆຄົນ ກະຫິວເຂົ້າຫິວນ້ຳແລ້ວທຸກຄົນ. ຮອດເວລາຕອນນີ້ກະ 2 ໂມງແລງແລ້ວທຸກຄົນ ເຫັນບໍ່? ອາຫານກະສຸກແລ້ວ. ສ່ວນຫຼາຍງານແຕ່ງຊົນນະບົດຮູບ້ານເຮົາກະມີປານິນຫຼາຍທຸກຄົນ ຊຸມື້ນີ້ພີ່ນ້ອງ. ເພາະວ່າຢູ່ທາງພຸ້ນກໍຄືຊາວບ້ານກໍຍັງລໍຖ້າກິນເຂົ້າກິນນ້ຳເລີຍ. ຫຼັງຈາກກິນເຂົ້າກິນນ້ຳແລ້ວກໍກັບບ້ານທຸກຄົນ. ປະເພນີບ້ານເຮົາຕ້ອງເປັນນີ້ພີ່ນ້ອງ. ສາວໝູ່ບ້ານມື້ນີ້ກໍມາຫຼາຍໆຄົນເລີຍທຸກຄົນ. ອາຫານງານແຕ່ງບ້ານເຮົາມື້ນີ້ກໍປະມານສ່ຳນີ້ເດີທຸກຄົນ. ອັນນີ້ຄືຊີ້ນໝູ ອັນນີ້ຄືແກງປາ ແລ້ວກໍມີລາບປາໄປພ້ອມ. ເອົາ ຮອດເວລາແລ້ວເດີທຸກຄົນ. ຕອນນີ້ເຮົາກໍຊິກຽມເຮັດກິນແລ້ວພີ່ນ້ອງ. ຜູ້ສາວກໍຫິວເຂົ້າຫິວນ້ຳແລ້ວເດີທຸກຄົນເອີຍ. ເພາະວ່າໝູ່ບ້ານນີ້ເຂົາເຈົ້າກໍບໍ່ມີກອງເດ້ທຸກຄົນ ມີແຕ່ກະຕຸກກັບຄ້ອງເຂົາເຈົ້າຕີພີ່ນ້ອງ ເຫັນບໍ່? ນີ້ ແປກຫຼາຍ ແປກຫຼາຍເລີຍທຸກຄົນ. ບ້ານບໍ່ມີກອງ ມີແຕ່ກະຕຸກກັບຄ້ອງຢ່າງດຽວ. ອັນນີ້ຄືສຳລັບເຂົາເຈົ້າຕີກ່ອນເຮົາຊິກິນເຂົ້າກິນນ້ຳເດ້ທຸກຄົນ ເຫັນບໍ່? ອັນນີ້ເອື້ອຍເພິ່ນກະຊິແບ່ງເຂົ້າຕົ້ມ ແລ້ວກະກ້ວຍໃຫ້ສາວໝູ່ບ້ານມາມື້ນີ້ ຫຼືວ່າໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ໄປເປັນຕາມປະເພນີບ້ານເຮົາເດີ. ຜູ້ສາວເປັນເດັກເສີບພີ່ນ້ອງ ມີແຕ່ສາວໂສດໆທຸກຄົນເລີຍ. ເຂົາເຈົ້າເປັນເດັກເສີບ ມາແບ່ງອາຫານ ຫຼືວ່າມາຕັກອາຫານໃຫ້ສາວໝູ່ບ້ານກິນເດີທຸກຄົນ. ຮອດເວລາແລ້ວ ເຫັນບໍ່ພີ່ນ້ອງ? ອັນນີ້ຄືຜູ້ສາວໝູ່ບ້ານເຈົ້າບ່າວເດ້ ເຂົາເຈົ້າກໍມາສົ່ງຄືກັນພີ່ນ້ອງ ຫຼາຍໆຄົນ. ຕ້ອງຮັກແພງກັນ ປະເພນີບ້ານເຮົາ ເງິນຄຳສ່ຳແກ້ວບໍ່ມີ ກໍຄືເຮົາມີແຕ່ແຮງງານຊ່ອຍກັນແບບນີ້ລະພີ່ນ້ອງເອີຍ. ມື້ນີ້ບັນຍາກາດກໍແດດແຮງເດ້ ຜູ້ສາວກໍ ໂອ້ຍ ສູ້ຊີວິດເລີຍທຸກຄົນ ແດດກໍຕາກແດດໄດ້ເດີພີ່ນ້ອງ. ຖ້າຜູ້ໃດມັກສາວລາວເຂດນີ້ກໍຄືອອກແດດໄດ້. ໂສດບໍ່? ເອີ ຖ້າໂສດກໍດຸໆມັນໆນີ້ເດີ ໃຫ້ຜູ້ບ່າວຝັ່ງໄທມັກ. ເບິ່ງພີ່ນ້ອງ ສົງສານນ້ອງໆເລີຍທຸກຄົນ. ຂະໜາດແດດສ່ຳນີ້ນ້ອງກໍສູ້ຊີວິດເລີຍທຸກຄົນ ສູ້ໄດ້ພີ່ນ້ອງເອີຍ. ເຫັນບໍ່? ຄັນຄົນອື່ນນີ້ແດດສ່ຳນີ້ກໍຢູ່ບໍ່ໄດ້ທຸກຄົນ. ແບບບ້ານເຮົາກະເວລາງານແຕ່ງນີ້ບໍ່ມີເຕັນ ບໍ່ມີໂຕະຕັ່ງ ມີແຕ່ສ່ຳນີ້ລະທຸກຄົນ. ເຫັນບໍ່? ຫຼັງຈາກເຮົາກະຊິມາແບ່ງອາຫານໃຫ້ຊາວບ້ານກິນແລ້ວ ຕ້ອງກັບບ້ານເດີພີ່ນ້ອງ. ຕອນນີ້ກໍຮອດເວລາແລ້ວ ຮອດເວລາ 2 ໂມງແລງແລ້ວທຸກຄົນ. ເຂົາເຈົ້າມາແຕ່ປະມານ 8 ໂມງ 9 ໂມງ ຮອດໝູ່ບ້ານນີ້ ເປັນໝູ່ບ້ານທີ່ນອກທີ່ສຸດກັບຕົວເມືອງ. ແບບເຮົາມາມື້ນີ້ກໍຄືບໍ່ໄດ້ນອນນະທຸກຄົນ ໄປກັບເດີທຸກຄົນ. ອັນນີ້ຄືເຈົ້າສາວພີ່ນ້ອງ ຂະຫຍັນເນາະ ສີ່ສາວນີ້ຕັ້ງຂະຫຍັນອີ່ຫຼີເນາະ. ເອົາ ເອົາ ພີ່ນ້ອງ ຜູ້ສາວມີແຕ່ຄົນຂະຫຍັນເດີທຸກຄົນ. ຖ້າຜູ້ໃດເອົາເມຍເຂດນີ້ ບອກເລີຍບໍ່ຜິດຫວັງແນ່ນອນເດີທຸກຄົນເດີ. ອອກແດດໄດ້ ເຮັດໄຮ່ໄດ້ ເຮັດສວນໄດ້ ຂຸດມັນຕົ້ນໄດ້ເດີພີ່ນ້ອງ. ເອົາ ເອົາ ມີແຕ່ສາວໜ້າໃໝ່ ສາວອາຍຸ 14 15 ປີ 16 ປີທຸກຄົນ. ເຕ້ຍບອຍ ເຕ້ຍບອຍບໍ່? ອໍ ເພິ່ນຊີມລອງເບິ່ງ ເພິ່ນກໍເປັນແມ່ຄົວສຸດຍອດເດີທຸກຄົນ ສຸດຍອດຫຼາຍເລີຍພີ່ນ້ອງ. ເອົາ ໃສ່ເກືອອີກ ໃສ່ຕໍ່. ເອົາ ເພິ່ນວ່າຈາງເກືອ ເພີ່ມເກືອຫຼາຍ ໃສ່ຫຼາຍແຊບຫຼາຍໂລດນ້ອງເອີຍ. ໂອ້ ງານແຕ່ງຊົນເຜົ່າບຣູບ້ານເຮົາມັນແປກຫຼາຍເດ້ພີ່ນ້ອງເອີຍ. ອັນນີ້ຄືເຂົ້າເດ້ພີ່ນ້ອງ ເຂົ້າ. ທຸກຄົນ ຕອນນີ້ມັນເຮົາກະກິນເຂົ້າກິນນ້ຳເລີຍເດີພີ່ນ້ອງເອີຍ ເພາະວ່າຮອດເວລາແລ້ວພີ່ນ້ອງ. ເຮົາກິນເຂົ້າກິນນ້ຳແລ້ວ ເຮົາຕ້ອງກັບ ແຕ່ປະເພນີບ້ານເຮົາຕ້ອງມີພີ່ນ້ອງ. ອັນນີ້ກໍຄືທາງຜູ້ແຊຜູ້ສາວເຮົາຕ້ອງກິນຈຸດນີ້ເດີທຸກຄົນ. ອັນນີ້ຄືຜູ້ບ່າວກັບຜູ້ສາວກິນຈຸດນີ້ພີ່ນ້ອງ. ປະເພນີຊົນເຜົ່າມົ້ງກອງບ້ານເຮົາຕ້ອງແບບນີ້ເດີທຸກຄົນ. ຕອນນີ້ກໍຄືຮອດເວລາແລ້ວພີ່ນ້ອງ ຜູ້ໃດກໍຫິວເຂົ້າຫິວນ້ຳແລ້ວເດີທຸກຄົນ. ຮອດເວລາ 2 ໂມງແລງແລ້ວທຸກຄົນ. ຊິເວົ້າຄ່າສິນສອດສຳເລັດແລ້ວ ຕອນນີ້ເຂົາເຈົ້າກໍກິນເຂົ້າກິນນ້ຳແລ້ວທຸກຄົນ. ກິນເຂົ້າກິນນ້ຳແລ້ວ ເຮົາຕ້ອງກັບແລ້ວພີ່ນ້ອງເອີຍ. ປະເພນີບ້ານເຮົາກໍແບບນີ້ລະພີ່ນ້ອງ ແບບເຮົາກໍເຮັດງານແຕ່ງງານໃຫຍ່ຂອງຊົນນະບົດຊົນເຜົ່າບຣູມົ້ງກອງ. ໝູ່ບ້ານນີ້ກໍຄືເປັນໝູ່ບ້ານເຈົ້າສາວເດ້. ໝູ່ບ້ານທີ່ມາກໍຄືເປັນໝູ່ບ້ານຂອງບ່າວໄຕເອງພີ່ນ້ອງ ເພາະວ່າເຮົາກໍເປັນຄວາມສາມັກຄີໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ເປັນຕາມປະເພນີ ເຮັດ 12 ຄອງ 14 ບ້ານເຮົາ. ຖ້າເຮົາບໍ່ເຮັດກໍຄືເຈົ້າສາວກໍໄປເຮືອນອີ່ພໍ່ອີ່ແມ່ ກໍຂຶ້ນກິນເຂົ້າບໍ່ໄດ້ຢູ່ເຮືອນທຸກຄົນ. ເຮົາຕ້ອງເຮັດແບບນີ້ພີ່ນ້ອງ. ຫຼັງຈາກນັ້ນກໍຄື ຄືມື້ນີ້ພໍ່ແມ່ໄດ້ພີ່ນ້ອງ ມັນເປັນປະເພນີຮີດ 12 ຂອງທີ່ສຸພາມັງກອງບ້ານເຮົາທຸກຄົນ. ຈະໄດ້ບ່າວຕາກໍຊິປິດໄວ້ສ່ຳນີ້ກ່ອນນະທຸກຄົນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕໍ່ໆໄປພີ່ນ້ອງ. ອັບເດດປະເພນີຮີດ 12 ຄອງ 14 ງານແຕ່ງງານຊົນເຜົ່າບຣູມັງກອງບ້ານເຮົາກໍຈົບພຽງເທົ່ານີ້ກ່ອນ. ຕອນນີ້ຊາວບ້ານເຮົາກໍກິນເຂົ້າກິນນ້ຳແລ້ວ ເຮົາກໍຊິເລີ່ມກັບເດີທຸກຄົນ. ແຕ່ນີ້ຫາໝູ່ບ້ານເຮົາກໍຕົກປະມານ 20 ປາຍກິໂລພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍ.